ຮົາຊິໄດ້ກັບບ້ານກັນແລ້ວທຸກຄົນ. ເຮໂລ ສະບາຍດີທຸກຄົນ, ນ້ອງຝົນກັບມາແລ້ວ. ມື້ວານນີ້ບໍ່ທັນໄດ້ລົງຄລິບ, ນີ້ແຫຼະເປັນສາເຫດທີ່ວ່າເຮັດໃຫ້ລົງຄລິບບໍ່ທັນ. ມື້ນີ້ກຽມໂຕກັບບ້ານ, ພາກັນໄດ້ເກັບເຄື່ອງເກັບຂອງ. ປີນີ້ເປັນປີທີ່ຈະກຽມຈົບແລ້ວ, ເຄື່ອງທຸກຢ່າງແມ່ນຕ້ອງໄດ້ຂົນເມືອຈົນເບິດ. ແລະປະເດັນເຄື່ອງຝົນນີ້ ໂອ້ ບໍ່ໃຫ້ວ່າເລີຍຄວາມຫຼາຍ. ຢູ່ມາ 5 ປີ ເອົາເມືອທຸກປີ ຫຼາຍຂຶ້ນທຸກປີ. ເອົາໃສ່ນີ້ ແຕ່ໃນນີ້ກໍມີເຄື່ອງແລ້ວ. ພໍເດ້ ເຮັດຈັ່ງໃດວະ ຫຼາຍທຸກປີ. ສະແດງຫຍັງມາສະໜາ ອັນນີ້ໄຫວຄັບ. ຊື້ມາກໍບໍ່ຫຼາຍນີ້ແຫຼະ ຂອງແຈ່ວຈຸ່ມ ຍັງໃສ່ ອັນໃດທີ່ວ່າມັນເປັນເຄື່ອງຊີ້ກະບໍ່ໄດ້ເອົາເມືອ ລາຊາດ້າກໍບໍ່ໄດ້ຊື້ ເອົາໄວ້ນີ້ ອັນນີ້ ແຕ່ວ່າສວຍແດ່ເຈົ້າ. ອັນນີ້ຂະໜາດຍັງບໍ່ທັນໄດ້ເລີ່ມເລີຍນີ້ນະ ເຈັບຫົວໄວ້ກ່ອນລະ. ບໍ່ໄດ້ມີແຕ່ຢູ່ໃນນີ້ໃດ ຢູ່ກ້ອງຕຽງອີກ ຢູ່ນອກອີກ. ເຄື່ອງໃນຕູ້ກໍເຕັມອ່າງຫຍັງ ເຄື່ອງໃນຫີບທີ່ວ່າຈະເອົາເຄື່ອງໃສ່ກໍເຕັມອ່າງຫຍັງ. ປະເພດເຄື່ອງທີ່ວ່າຊື້ມາແລ້ວໃຊ້ບໍ່ເບິດ ເຄື່ອງໃຊ້ນີ້ແຫຼະ ແປ້ງຟອກ ເອົາຂະໜົມ ຂະໜົມ ຍັງເຍອະແຍະ. ຊື້ມາຊື້ແທ້ຊື້ວ່າມາຊັກເຄື່ອງ ເປັນຄົນມັກຊັກເຄື່ອງນະ ມາແບບນີ້ ໂອ້ຍ. ຕອນຊິເມືອແບບນີ້ກໍຂົນເມືອ ບັດຕອນຊິມາກໍຂົນມາເອົາແທ້ເອົາວ່າ. ເຄື່ອງທີ່ຝົນຂົນມາແຕ່ລາວກໍຊິເປັນປະເພດປັບຜ້ານຸ່ມ ປາແດກ ໝາກເຜັດແຫ້ງ ອາຫານລາວໜ້ອຍໜຶ່ງ ແລ້ວກະປະເພດສະກິນແຄຂອງຜູ້ຍິງເຮົາ ເພາະວ່າສະກິນແຄຂອງໄທຂາຍຢູ່ຫວຽດນາມນີ້ແພງແຮງ ແລ້ວກະຍັງຊອກຊື້ຍາກນຳອີກ. ຝົນກະຕັດບັນຫາກະຄືແບກມາແຕ່ລາວເລີຍ. ຊື້ມານີ້ຝົນກະຊື້ມາຕຸນພໍດີຄົບເດືອນທີ່ຢູ່ ດີເມືອພໍດີເບິດ ກັບມາກະຊື້ມາຕຸນໃໝ່ ແຕ່ບາງອັນກະຊື້ເກີນຄືທີ່ເຫັນ. ແຂນຜິດພາດ ຢູ່ໃນນີ້ຍັງບໍ່ໄດ້ຫຼາຍ ແຕ່ວ່າເອົາໃສ່ເຕັມພຸ້ນລະ. ແມ່ນວ່າມີແຕ່ເຮົາໄດ໋ທີ່ມ້ຽນເຄື່ອງນະ ເບິ່ງດູ ປາມ ອັນນັ້ນກໍກອງໜຶ່ງ ອັນນີ້ຍັງບໍ່ໄດ້ຈົບເລີຍນີ້ນະ ຍັງບໍ່ໄດ້ຈົບຈ້າ. ນັ້ນກໍເມືອມື້ອື່ນຜູ້ນັ້ນກໍໄດ້ ປະ ເຄື່ອງຜູ້ໃດກໍໃສ່ຍ້ອຍ. ປ່ຽນເທື່ອທີສອງ. ເມື່ອກີ້ຍ້າຍໄປຍ້າຍມາສອງຫີບນີ້ ນຶກວ່າຊິອັນ ໂຕນີ້ຊິໃຫຍ່ກວ່າ ແຕ່ໃສ່ໄປໃສ່ມາແລ້ວວ່າ ເອີ ສ່ຳໆກັນ ກໍເລີຍວ່າຍ້າຍໃສ່ໂຕນີ້ຄືນ ແລ້ວບັດລະຫີບໜຶ່ງ ແຕ່ວ່າເຄື່ອງນີ້ກໍຍັງເຕັມຢູ່. ໄປກັນຕໍ່. ໂມງທີ່ຝົນແພັກນີ້ເລີ່ມຕົ້ນມາຕັ້ງແຕ່ 4 ໂມງ ໃຫ້ທຸກຄົນເດົາວ່າຕອນນີ້ຫັ້ນຈັກໂມງ? 4 ໂມງຮອດ 7 ໂມງ ຝົນຫາກໍໄດ້ຫີບດຽວ. ນ້ອງໆມານຳຫຼັງ ມາແພັກນຳຫຼັງ ຄືວ່າແລ້ວກ່ອນ ບັດຫັນມາເບິ່ງເຄື່ອງໂຕວ່າຊັ້ນ ຍັງກອງມະຍຸມະຍະ ກອງຈູນພູນຢູ່ ມ້ຽນສ່ຳໃດກໍຄືວ່າມ້ຽນບໍ່ແລ້ວຈັກເທື່ອ. ກິນບໍ່? ຮະ? ເພີ່ມພະລັງ ຫາກະມ້ຽນແລ້ວ ແກັດດຽວ ກິນຂະໜົມເພີ່ມພະລັງ. ສູ້ໄປກັນຕໍ່ຍາວໆໄປ ມື້ນີ້ຄືຊິແມ່ນເດິກໆພຸ້ນແຫຼະ ຝົນຈຶ່ງຊິແລ້ວ. ເມື່ອກີ້ມາມ້ຽນເປັນພວກຂະໜົມຂອງຝອກຂອງຝາກ ບາດນີ້ມາເລີ່ມອັນທີ່ໜັກທີ່ສຸດ ກໍຄືເຄື່ອງນຸ່ງ. ເຄື່ອງນຸ່ງສຸດແລ້ວ ຊຸດເມື່ອກີ້ນີ້ເກັບເມືອໂຄດຫຼາຍເລີຍ ບໍ່ໄດ້ມີເຕັມຕູ້ແບບນີ້ໃດ ແຕ່ວ່າເປັນຄົນຊັອບມັນເກີນ. ນີ້ແຫຼະ ນີ້ແຫຼະ ຜົນກຳຂອງການຊື້ຫຼາຍໂພດ. ຕອນມາໃໝ່ໆ ເຄື່ອງບາງໆ ບັດຕອນຊິກັບວ່າຊັ້ນ ຈັກມາແຕ່ໃສ ຂົນໃສ່ຫີບໃດກໍຄືວ່າບໍ່ພໍ. ຍາມນີ້ເປັນຍາມໜາວອີກ ເຄື່ອງສ່ວນຫຼາຍກໍເປັນເຄື່ອງໃຫຍ່ໆ ເຄື່ອງໜາໆທັງນັ້ນເລີຍ. ນີ້ແຫຼະເຈົ້າໆ ມັນມາຍາກຕອນຂົນເມືອນີ້ລະ. ກະໄຄລະດີອີກຢ່າງໜຶ່ງທີ່ວ່າໂຮງຮຽນຝົນຫັ້ນເມືອຫຼາຍຄົນ ສາມາດເໝົາລົດເມທັງຄັນ ໃຫ້ເຂົາເຈົ້າມາຮັບຢູ່ໜ້າໂຮງຮຽນ, ຂົນເຄື່ອງຂຶ້ນລົດຢູ່ໜ້າໂຮງຮຽນ ແລ້ວກະແລ່ນຕົງໄປຮອດຄິວລົດບ້ານເຮົາເລີຍ. ໄດ້ຂົນເຄື່ອງຂົນຂອງລົງຫຼາຍຖ້ຽວຫຼາຍຮອບ. ວ່າບັນຫາກະຄືຢ້ານແຕ່ວ່ານ້ຳໜັກເກີນ ເພາະວ່າດຽວນີ້ທາງຫວຽດນາມເຂົາເຈົ້າກວດນ້ຳໜັກເຄື່ອງ, ຖ້າລົດຄັນໃດນ້ຳໜັກເກີນນີ້ເພິ່ນກະບໍ່ຮັບ ເພາະວ່າຄ່າປັບຢູ່ເບື້ອງນີ້ນີ້ໂຫດແຮງ. ດຽວນີ້ສະພາບຂອງເຮົາ ອັນນີ້ພາກັນຫຍັງ ເຕີມເຄື່ອງ ເຕີມສະຕັອກ ໃຫ້ນ້ອງໆຊື້ບູນຈາມາໃຫ້ ແລ້ວກໍໃສ່ຖົງຈັ່ງຊີ້ມາ ດຽວກິນກັນ ບູນຈາ ນີ້ໄຫນວະ ຄິດວ່າມັນຊິບໍ່ເຫ່ຍວະ. ກິນບໍ່? ກິນດ້ວຍບໍ່? ມາແມ່ເດັກນ້ອຍກິນເຂົ້າ. ມ້ຽນເຄື່ອງເພີນຈົນລືມກິນເຂົ້າ, ມາເບິ່ງໂມງອີກເທື່ອໜຶ່ງແລ້ວວ່າ 8 ໂມງຊິ 9 ໂມງ. ໄຄແຕ່ຝາກລຸ້ນນ້ອງຊື້ບູນຈາມາໃຫ້ກິນ. ເບກກິນເຂົ້າກ່ອນແລ້ວຈຶ່ງໄປລຸຍກັນຕໍ່. ມື້ນີ້ໄດ້ເຂົ້າປຸ້ນເສັ້ນໃຫຍ່ເນາະ. ປົກກະຕິເຂົ້າປຸ້ນຈະໄດ້ເສັ້ນນ້ອຍ, ມື້ນີ້ໄດ້ເສັ້ນໃຫຍ່. ໃຫ້ກິນບູນຈາ ໃຫ້ກິນແຊບທີ່ສຸດ ແມ່ນໃຫ້ໄປກິນຢູ່ຮ້ານ. ກິນເຂົ້າແລ້ວຝົນກໍມານັ່ງມ້ຽນເຄື່ອງຕໍ່ ລຸຍຕໍ່ຈົນຕອນນີ້ຮອດປະມານ 11 ໂມງ 12 ໂມງແລ້ວ. ມ້ຽນໄດ້ປະມານ 60-70% ນີ້ລະ. ດຽວມື້ອື່ນຈຶ່ງຊິສືບຕໍ່, ມື້ນີ້ຂໍພັກຜ່ອນກ່ອນ.